ເອົາລະທຸກຄົນ ຕອນນີ້ເຮົາມາຮອດສະຖານທີ່ທີສີ່ແລ້ວເນາະ ບໍ່ຮູ້ວ່ານີ້ເອີ້ນວັດບໍ່ ຫຼືຈັ່ງໃດ. ນີ້ທາງຫຼັງເນາະ ນີ້ແມ່ນ້ຳກວ້າງໃຫຍ່ໄພສານມາກ. ຕໍ່ໄປ ບອກເລີຍວ່າອາກາດຢູ່ນີ້ເຢັນສົດຊື່ນ ແລ້ວກະແດດບໍ່ຮ້ອນເລີຍ ແບບບໍ່ຮ້ອນບໍ່ໜາວ ອາກາດສະບາຍຂະໜາດ ເໝາະແກ່ການເດີນທາງ ຍ່າງ ຫຼືວ່າຂີ່ລົດຫຼິ້ນຊົມວິວນີ້ກໍສະບາຍ. ຕໍ່ໄປເຮົາກຳລັງຈະເດີນທາງໄປອີກບ່ອນໜຶ່ງເນາະ ເຊິ່ງໃນລະຫວ່າງທາງກໍຈະມີແມ່ນ້ຳກວ້າງໃຫຍ່ໄພສານ ແລ້ວກໍເຕັມໄປດ້ວຍຮ້ານອາຫານ ຮ້ານຄາເຟ ຫຼາກຫຼາຍບ່ອນ ເໝາະສຳລັບນັກທ່ອງທ່ຽວ ແລ້ວກໍຄົນທີ່ຕ້ອງການພັກຜ່ອນຢ່ອນໃຈ. ມີແຕ່ສະຖານທີ່ຮ້ານງາມໆທັງນັ້ນເລີຍ. ແລ້ວກະລົດຄ່ອນຂ້າງຫຼາຍ. ໃນທີ່ສຸດເຮົາກະເດີນທາງມາຮອດຫ້າງ ຊື່ຫ້າງລອດເຕ້. ນີ້ຄືຄັ້ງແລກທີ່ຕູ້ຕູກັບແຟນໄດ້ມາເນາະ ແລ້ວກະເປັນໃນຊ່ວງເທດສະການຄຣິສມາດ ແລ້ວກະຢູ່ບ່ອນຫ້າງນີ້ທາງກ້ອງໃຕ້ຫັ້ນໜ້າຈະມີລົດໄຟຟ້າດ້ວຍ. ຕອນນີ້ເຮົາກຳລັງເຂົ້າມາໃນຫ້າງແລ້ວ ເຊິ່ງວ່າເຮົາກຳລັງຈະພາກັນຍ່າງຂຶ້ນໄປຊັ້ນສອງ ແລ້ວກະເພິ່ນປະດັບປະດາໃນເທດສະການຄຣິສມາດໂຄດງາມເລີຍທຸກຄົນ. ເຮົາມາເຮົາກໍມາພົບກັບອັນຮ້ານສະຕິກເກີສຳລັບຖ່າຍຮູບ ເຮົາກໍຈັດການຖ່າຍຮູບຄູ່ເກັບໄວ້ເປັນທີ່ລະລຶກເລີຍທຸກຄົນ. ໜ້າຮັກບໍ່? ເອົາຄ່ະ ເອົາຫຼຽງໂກ້. ໂອເຄ ຈົບປະ? ໂອ້ ເຂີນອາຍ ເຂີນອາຍ ຈົບ.